Ladies and gentlemen, thank you so much for being with us today. We have a program of conferences, presentations, and then the awards. Everything is through your QR code on your badge. So the first presentation of the day is a very, very special one for all of us, for all the world of food culture. From Lao, Mick Shippen, a tribute to Chef Noi, an amazing book, the best book we have ever seen on Lao cuisine, A Child of the Rice Fields. ເອົາຂຶ້ນມາຄືນບໍ່ໄດ້. ອາຫານລາວນີ້ມັນ ຖ້າເປັນອາຫານລາວມັນຈະກວ້າງເລີຍ ຄືເຮົາເຫັນຂາຍເປັນຕຳບັກຫຸ່ງແມ່ນບໍ່? ຕຳບັກຫຸ່ງ ປີ້ງໄກ່ ແກງໜໍ່ໄມ້ ລາບ ກ້ອຍ ຄືມັນຫຼາຍກວ່ານັ້ນ ອາຫານລາວນະ ຄືມັນຈະຫຼາຍກວ່ານັ້ນ ເພາະວ່າສ່ວນໃຫຍ່ທີ່ຄົນເຮັດອາຫານ ຄືຂາຍທົ່ວໄປ ຮ້ານອາຫານເນາະ ຫຼືທີ່ຊາວບ້ານຂາຍນຳລິມໂຂງ ຫຼືນຳອີ່ຫຍັງຫັ້ນນະ ມັນຄືກັນໝົດເລີຍ ອາຫານລາວນະ. ແຕ່ທີ່ຈິງອາຫານລາວນະ ມັນຫຼາກຫຼາຍກວ່າຫັ້ນ ຄືແຕ່ນ້ອຍນີ້ຈື່ໄດ້ ຕັ້ງແຕ່ນ້ອຍຈົນປັດຈຸບັນນີ້ກິນນຳແມ່ຕູ້ມານະ ຄືບໍ່ຮູ້ກິນໄປກີ່ພັນຢ່າງລະ ອາຫານທີ່ຈັກກີ່ຢ່າງຫັ້ນນະ ຄືບາງຢ່າງທີ່ນ້ອຍເຮັດອາຫານຢູ່ຮ້ານນ້ອຍຄືກັນ. ຖ້າອາຫານລາວນະ ຕ້ອງຂາດບໍ່ໄດ້ແມ່ນອາຫານທີ່ຕ້ອງເຮັດທີ່ເຕົາຖ່ານເນາະ ເພາະວ່າອັນນະ ແບບວ່າອາຫານລາວເຮົານະ ຄືຢູ່ຮ້ານຂ້ອຍເອງນະ ທຸກຢ່າງສ່ວນຫຼາຍ ທັງປີ້ງ ທັງຕົ້ມ ທັງຫຍັງ ຂ້ອຍຈະໃຊ້ເຕົາຖ່ານ ເພາະວ່າມັນເປັນເອກະລັກຂອງ ຖ້າມັນຢູ່ ມັນເຕົາຖ່ານ ມັນຈະແຊບກວ່າເຕົາແກັສຫັ້ນນະ ຄິດອອກບໍ່? ລະອັນນະ ຕ້ອງມີຄົກ ມີສາກ ມີອັນອີ່ຫຍັງ ເຄື່ອງປຸງທຸກຢ່າງຫັ້ນແຫຼະ ເຄື່ອງ ມີໝາກເຜັດ ມີຫອມບົ່ວ ກະທຽມ ຫົວສີໄຄ ຫົວຂ່າ ຫົວຂີງ ອີ່ຫຍັງແບບນັ້ນ ຄືຂາດບໍ່ໄດ້ເລີຍ. ສຳລັບພາກໃຕ້ໄທຂ້ອຍນະແມ່ນປາແດກເນາະ ແຕ່ວ່າທາງພາກເໜືອບໍ່ກິນປາແດກໃດ໋. ລາວ ທຸກຄົນສ່ວນຄິດວ່າ ໂອ້ ລາວຕ້ອງກິນປາແດກ ຕ້ອງກິນປາແດກ ຕ້ອງກິນເຂົ້າໜຽວ ບໍ່ແມ່ນ ມັນແລ້ວແຕ່ພາກອັນນັ້ນ. ຄືພາກໃຕ້ໄທຂ້ອຍນີ້ກິນເຂົ້າໜຽວ ກິນປາແດກ ແຕ່ວ່າທາງພາກເໜືອ ຖ້າເພິ່ນຈະກິນເຂົ້າເຈົ້າ ແລ້ວກໍກິນແຕ່ເກືອ ນ້ຳປານີ້ກໍໜ້ອຍສຸດເລີຍ ເກືອ ໝາກເຜັດ ທີ່ກິນເນັ້ນແທ້ໆນະ ທາງພາກເໜືອ. ແຕ່ວ່າສະໝຸນໄພເພິ່ນປຸງບໍ່ຄືກັນ. ຖ້າຈະກິນອາຫານລາວດັ້ງເດີມ ຕ້ອງໄປກິນຢູ່ບ້ານ ຢູ່ບ້ານແບບວ່າທີ່ບ້ານນະເຮັດກິນເອງ ແຕ່ທີ່ຢູ່ຮ້ານອາຫານນະບໍ່ມີ. ຄືສະເພາະໄສ້ອົ່ວນີ້ນະ ຄືໄສ້ອົ່ວນະ ມັນຄືກັນເບິດແມ່ນບໍ່? ໄສ້ອົ່ວຄືກັນເບິດເລີຍ ແຕ່ລະຊົນເຜົ່າຂອງໄສ້ອົ່ວບໍ່ຄືກັນ. ຖ້າເວລາປຸງ ເວລາລົດຊາດອີ່ຫຍັງທຸກຢ່າງ ລິ້ນແຕນແບບໜຶ່ງ ຊຳເໜືອແບບໜຶ່ງ ຜົ້ງສາລີແບບໜຶ່ງ ແລ້ວກະອັນຊຽງຂວາງອີກແບບໜຶ່ງ ຫຼວງພະບາງແບບໜຶ່ງ ວຽງຈັນອີກແບບໜຶ່ງ ສະໄຕໜຶ່ງ ຄືເປັນໄສ້ອົ່ວຄືກັນ ແຕ່ວ່າ ປຸງບໍ່ຄືກັນ. ລົດຊາດທາງໃນທີ່ປຸງຫັ້ນນະ ທີ່ຕາມທີ່ເຮົາກິນມາລະ ໂອເຄ ຂ້ອຍກະໄດ້ຫຼາຍສູດທີ່ແບບວ່າເຮົາໄປກິນມາ ແລ້ວກະໄປຮຽນຮູ້ກັບຜູ້ເຖົ້າຜູ້ແກ່ທີ່ເຮັດອາຫານ. ໂອເຄ ໃສ່ຫຍັງແດ່ແມ່ ອັນນີ້ເຜົ່າໃດ ອັນນີ້ກິນແນວໃດ ອັນນີ້ໃສ່ແນວໃດ ຄືເຮົາຢາກຮູ້ ເຮົາມັກຫັ້ນນະ. ເພາະສະນັ້ນເຮົາກະເລີຍວ່າຢາກເປີດຮ້ານອາຫານລາວ ເພາະວ່າໂຕເອງມັກ ແລ້ວກະຢາກເຮັດໃຫ້ຄົນອື່ນກິນນຳຫັ້ນນະ. ຢາກໃຫ້ຄົນອື່ນກິນແບບວ່າ ອັນນີ້ເປັນອາຫານລາວ ຖ້າມາ ໂອເຄ ມາອາທິດນີ້ກິນອາຫານນີ້ແມ່ນບໍ່ ມາອີກອາທິດຕໍ່ໄປກິນອາຫານໃໝ່ ເພາະວ່າປ່ຽນທຸກອາທິດ. ແບບເປັນ ອັນນີ້ມັນເປັນອາຫານລາວທີ່ເຮົາກິນ ຄືກັນກັບເຮົາກິນຢູ່ເຮືອນຫັ້ນນະ ແມ່ນບໍ່? ບ້ານນອກທີ່ຢູ່ທີ່ບ້ານນອກກໍຄື ຖ້າກິນອາຫານອີ່ຫຍັງຢູ່ຕາມໄຮ່ທົ່ງນາເນາະ ຕາມທົ່ງໄຮ່ທົ່ງນາ ຄືຖ້າຈະກິນອີ່ຫຍັງກໍ ຖ້າຈະກິນປາກໍໄປຕຶກປາ ຖ້າຈະກິນປູກໍໄປຈັບປູ ແບບນັ້ນຢູ່ບ້ານນອກຫັ້ນນະ. ທີ່ມັກທີ່ສຸດກໍຄື ຖ້າຢາກກິນອີ່ຫຍັງກໍກິນໄກ່ຫັ້ນນະ ພໍ່ບອກວ່າ ພໍ່ຢາກກິນຕົ້ມໄກ່ ພໍ່ບອກວ່າ ໂອເຄ ຖ້າຈະກິນຕົ້ມໄກ່ກໍຄືຈັບໄກ່ມາຂ້າເອງ. ຕອນນັ້ນນ້ອຍປະມານອາຍຸຍັງບໍ່ຮອດ 10 ປີ ແຕ່ພໍ່ໃຫ້ນ້ອຍຂ້າໄກ່ເອງ ກໍບອກວ່າ ໂອເຄ ຖ້າຈະກິນກໍໄປຈັບມາຂ້າເອງ. ກໍບອກວ່າ ຂ້າຈັ່ງໃດຂ້າໄກ່? ພໍ່ບອກວ່າ ໂອເຄ ຖ້າຈະກິນກໍໄປຈັບມາຂ້າເອງ ກິນ. ອັນນັ້ນເປັນທີ່ຄັ້ງແລກຂອງຂ້ອຍທີ່ພໍ່ບອກວ່າຢາກກິນຕົ້ມໄກ່ ແລ້ວກໍໄປຈັບໄກ່ມາຂ້າເອງ ກໍມາຂອນຂົນເອງທຸກຢ່າງ.